ສະບາຍດີທ່ານຜູ້ຊົມ ມື້ນີ້ສາວລີມາຢາມຮອດບ້ານນະ. ໂອ້ໂຫ ພຸ້ນນະ ພຸ້ນນະ ກຳລັງແກະເສື້ອ ແກະໂລດແລ້ວ ເປັນຫຍັງແຫຼະ ພຸ້ນນະ ກໍມາ ຂໍໂທດນະຄະ ຄືອາຍບໍ່ໄດ້ ເອົາ ກຳລັງໄທ ມັນຮ້ອນຫຼາຍ ໄດ້ເຄີຍກັບມາເນຍ. ໂອ້ ເພິ່ນມາຮອດໄຊຍະບູລີ ມາຢາມບ່າວແກ້ວຢູ່ເຮືອນພີ້ເນາະ. ໄປ ນັ່ງໆ ພຸ້ນ. ສຽງເພງກໍດັງຢູ່ໃກ້ ເປັນຫຍັງຫຼອກເລີຍ. ກັບເພງລາວນີ້ແຄ້ນໜ້ອຍໜຶ່ງ ເສຍເພງລາວເນຍ ມາ. ໂອ້ ພີ່ນ້ອງເອີຍ ສະບາຍດີເດີ. ມື້ນີ້ມາຮອດມາເຖິງເຮືອນອ້າຍແກ້ວເນາະ ມາສະຫຼອງໃບແຕ່ງງານຂອງເພິ່ນ ພີ່ນ້ອງເອີຍ. ໂອ້ ແຕ່ວ່າສ່ວນນັ້ນຄລິບໄປເອົາກະດຽວເບິ່ງທາງຊ່ອງ BN ສາວລາວ ພີ່ນ້ອງເນາະ. ອາດຈະລົງກ່ອນຢູ່ແລ້ວແຫຼະ. ເພິ່ນກໍເອົາມາແກງມາຕອນແດ່ ສອງພໍ່ແມ່ເພິ່ນຊື້ມາແກງມາຕອນບ່າວກີແກ້ວນີ້. ນີ້ໄດ້ມັນແກ້ວແຫ້ງ ມັນເຜົາແຫ້ງ ແຊບ ເບຍແທ້ ພໍດີເບຍເຫຼືອຢູ່ນີ້ເດີ ສຸມກັນໜ້ອຍໜຶ່ງ ສາລີແກ້ເມື່ອຍ. ກິນນຳກັນ. ຮ້ອນຫຼາຍ ຢາກກິນນ້ຳ. ໂອ້ ນັ້ນແຫຼະ ຢູ່ບ້ານເຮົາ ມາແຕ່ເຊົ້າພຸ້ນເນາະ. ແມ່ນແຫຼະ ມາແຕ່ເຊົ້າ ແລ້ວກໍມາແວ່ຫ້ອງການພາຍໃນແດ່ ແລ້ວກໍມາແວ່ສົ່ງສະການເມຍທ່ານຮອງເຈົ້າເມືອງຫັ້ນແດ່. ອ້າຍເຂົາຊິໄປ ບໍ່ໄດ້ໄປຊ້ຳ ຄາວຽກຫຼາຍອັນພຸ້ນ ວ່າຫ້ອງການບໍ່ໄດ້ວ່າງໄປ ຄິດວ່າຊິພາກັນໄປຄ່ຳນີ້ ບາງທີຄ່ຳມື້ອື່ນ ອາດຈະໄປຕອນຄ່ຳ. ອໍ ໄປອົບອຸ່ນຈິດໃຈ. ໂອ້ ເພິ່ນເປັນລົມເລີຍເດ້ ຕອນອັນ ຕອນເອົານ້ຳມະພ້າວຫົດໜ້າເມຍນະເນາະ ເປັນລົມຟຸບ ຕອນເບິ່ງເຂົາພາກັນຮ້ອງ ຫ້າມອອກເລີຍ ເປັນວິນເລີຍນະ. ເພາະວ່າອັນນ່າ ເມຍລາວບໍ່ໄດ້ເປັນຫຍັງເດ້ ເປັນຄວາມດັນຊື່ໆເດ້. ແມ່ນ ແບບເສຍກະທັນຫັນນະ ບໍ່ໄດ້ເຈັບໄດ້ປ່ວຍຫຍັງນະ. ນອນຂ້າງໆເລີຍນະ ເຂົາວ່າ ເລີຍປຸກ ບໍ່ຕື່ນເລີຍ. ໃຜເວົ້າບ້ານເຮົາກໍແມ່ນຫຼັບໂລດຫຼັບຫຍັງໄປຊັ້ນນະເນາະ. ແມ່ນແລ້ວ ຫຼັບໂລດ ແລ້ວວິທີເຂົາອັນນັ້ນເດີ ເພິ່ນວ່າເປັນຫຼັບໂລດນະເນາະ ເລີຍແລ້ວປຸກກັນບໍ່ລຸກແຕ່ເຮືອນ ເອົາເຂັມມາຈີ້ເດີ ຈີ້ໂລດ ຈີ້ໃຫ້ເລືອດອອກເລີຍ ແປັບໜຶ່ງຕື່ນມັບເລີຍແຫຼະ. ມັນຮູ້ສຶກເຈັບ ອັນນະ ປະສາດມັນເຈັບ. ນັ້ນແຫຼະ ນີ້ກໍວ່ານີ້ນັ້ນ ເລີຍນັ້ນລະ ເຂົາກໍປຸກລະອ່ອນແອນແລ ລະກໍຍັງຫາຍໃຈຍັງໄດ ເຮັດແນວໃດກໍບໍ່ທັນ ແນວໃດກໍບໍ່ຟື້ນນະ ເຂົາວ່ານະ. ຄັນແມ່ນເອົາເຂັມຈີ້ຕອນນັ້ນຍັງທັນ ຄືວ່ານະ ເຮົາ ຊ່ວງນັ້ນເຮົາກໍບໍ່ຮູ້ເດ້ເນາະ. ມັນຊ່ວງຟາມເວີຍ ແບບຟາມນ້ອງຕາຍນະ ແບບກໍຟາມໃຜຟາມມັນ ບໍ່ຮູ້ວິທີແກ້ ກໍຄືລືມຄິດໄປເສຍໄປຢູ່. ນີ້ກໍໄດ້ ປາເຈຍກໍໄດ້. ປ້າ ກໍຍ້ອນໄອໄປທຸກອາທິດເນາະ ໄກ່ກໍປານນັ້ນ ກາໂທ້ ໆ ຂີ້ຝຸ່ນກໍປານນັ້ນ. ຄັນແມ່ນນ້ອງນີ້ຊິລອດບໍ່? ບໍ່ລອດ ບໍ່ລອດນ້ອງ. ລີຊິລອດບໍ່? ມັນຄິດ 120 ກວ່າຫຼັກເດ້ ວ່າໄດ້. ແລ້ວບັດນີ້ມັນອັນນ່າ ອັນໜຶ່ງກໍແມ່ນລຶ້ງໄປເດ້ນະ ຂີ່ໄປຮອດບໍ່ດີ ຄືຊິຮອດແລ້ວ ຊິຂີ່ໄປບໍ່ໜຶ່ງ ຮອດນ້ຳປຸຍແລ້ວເນາະ. ໂອ້ ອອກຈາກນ້ຳປຸຍໄປບໍ່ໜຶ່ງກໍຮອດໂພນທອງແລ້ວຊີ້ນະ ມັນແວບໆຊື່ ໆ. ນ້ອງແທ້ ຄືວ່າ ບໍ່ໄຫວ ຢູ່ໃກ້ແບບນີ້ນະ. ຄືວ່ານະ ມັນອາທິດໜຶ່ງກໍໄປເທື່ອດຽວໜຶ່ງ ເຮົາກໍບໍ່ໄດ້ໄປເລື້ອຍໆດອກ. ນ້ອງຄິດວ່າອັນອາຍຢູ່ທ່ຽວນຳພຽງນີ້ນະ. ໂອ້ ທີ່ຈິງຢູ່ບໍ່ໄກເນາະ ຈົນວ່າອາຍບໍ່ນຳເວົ້າ ຈົນວ່າລາວ ໂອ້ໂທ້ ແຕ່ກໍຍ້ອນໄດ້ເນາະ ທ່ຽວໄດ້ຕື່ນແຕ່ເຊົ້າ ໄດ້ 6 ໂມງເຄິ່ງ ບາງທີບາງມື້ກໍອອກ 6 ໂມງ ບາງມື້ອອກ 7 ໂມງ. ທ່ຽວໄປຫາສາວລີແດ່. ເດີ ເດີ ມາ ເອົາ ຄົນລະປ໋ອງ ກໍ ຮັກແພງກັນໄດ້ບັດນີ້ ສອນລາວເດ້ ສອນສາວລີເດ້ ໄປໃສມາໃສນະ. ໄດ້ໄປປະຜົວ ໂອ້ ມື້ຄືນ ມື້ໃດໄປປະຜົວນະ? ມື້ກ່ອນ ມື້ກ່ອນນີ້ ກ່ອນມື້ຊືນ. ລາວໄປເຮັດຫຍັງເອົາ? ເດີນລີ ຮະ? ນ້ອງໄປຫຍັງ? ໄດ້ໄປຫຍັງ? ຍັງບໍ່ເອີ້ນຜົວໄປນຳຊັ້ນນະ ໄປກັບຕິກນີ້. ໄປແປງ ໄປນຳອີຕິກ ເອົາຊະໄປແປງ ຍັງໄປແປງຕອນຄືນ ໄປຕອນຄືນວະນີ້. ແລ້ວທຳອິດເຮົາກໍແບບວ່າຈະຫາຍເນາະ ຍັງໄປກາງຄືນ ແລ້ວບັດນີ້ເຮົາໄປຕອນເວັນ ເຈົ້າຂອງຮ້ານບໍ່ຢູ່ແທ້ບັດນີ້. ຖືກົມເຂົ້າເນາະ ເຂົາເຈົ້າໄປວຽກຫຼາຍ. ມື້ນີ້ເຈົ້າໄປວຽກ ມື້ຄືນໂມງ 6 ໂມງ 5 ໂມງ 6 ໂມງ ປະມານ ເຂົາເຈົ້ານະ. ຮ້ານຢູ່ໃສຮ້ານນະ? ຮ້ານຢູ່ໂພນທອງຫັ້ນແຫຼະ. ຮ້ານໜ້າບ້ານນັ້ນເລີຍ. ແລ້ວຄືໄປກັນມາ ນ້າອ້າຍເຂົາວ່າ ຮ້ານຫາຫຍັງຜູ້ໃດຊິໄປເປີດກາງຄ່ຳກາງຄືນ ເຂົາກໍເປີດແຕ່ເວັນເນາະ. ບ້ານນ້ອງພາໄປ ໂອ້ ນີ້ໄປເອົາ ຕົວນີ້ກໍປິດ ກໍໄປລົງມັນຕົ້ນ ກໍເປີດແຕ່ຫົວແລງກາງຄືນ. ຊິແມ່ນ ດຽວເຂົາຮັບເຄື່ອງມາໄວ້ ແລ້ວເຂົາກໍຊິແປງກາງຄືນນັ້ນ. ໂອ້ ເຂົາອາໄສເວລາວ່າງ ເນາະ. ຂໍໂທດເດີນາເຈີ ກໍຫຍຸ້ງກະດາ. ສະເພາະສາວລີກັບສາວຕິກໄປຕອນຄືນນະເນາະ ຕິກກໍໄປນຳນີ້. ນັ້ນແຫຼະ ເຮັດໄດ້ແຕ່ມີສອງຄົນໄປເນາະ ເຫັນໄດ້ມີເປັນນ້ອງລາວ. ຄັນລາວໄປຜູ້ດຽວເຮັດຈັ່ງໃດ? ນອນຢູ່ນຳ ໂອ້ ນຳໄປຫາເນາະ ນຳໄປຫາ ໂອ້ຍ ຢາກຮູ້. ບັດນີ້ລາວບອກຜົວບອກອີໄປກ່ອນໄປນະ. ກໍໄດ້ບອກບໍ່? ມື້ນັ້ນບອກບໍ່? ເຮົາກໍບອກ. ຕົວະຕິ? ບໍ່ ຕົວະ. ບໍ່ໄດ້ບອກຕິ? ບໍ່ໄດ້ບອກ. ແນ່ ຕົວະຕໍ່ໜ້າຕໍ່ຕາ. ບັດນີ້ເດີ ໄດ້ຜົວເປັນເມຍກັນແລ້ວ ມີໃບແຕ່ງງານແລ້ວ ໄປຊະໄປຊາຍບໍ່ໄດ້ເດ້ ບັດນີ້ໄປແຈະຜູ້ນັ້ນກໍບໍ່ໄດ້ ແຈະຜູ້ນີ້ກໍບໍ່ໄດ້ ແຈະໄດ້ແຕ່ອັນດຽວ. ແຈະໄດ້ອັນດຽວເຮັດໃດ? ເຮັດໂລເລບໍ່ໄດ້ໃດບັດນີ້ ຜູ້ບ່າວກໍບໍ່ໄດ້ລົມອີກຕື່ມໃດ. ບໍ່ລົມອີກຜູ້ບ່າວ. ຄັນລົມແບບໝູ່ແບບຄູ່ແບບອ້າຍແບບເອື້ອຍໄດ້ ແຕ່ລົມແບບອັນມາແຈະຫັ້ນນະບໍ່ໄດ້ເດີ. ລົມທຳມະດາໄດ້ຢູ່. ບໍ່ແມ່ນຫ້າມ ຫ້າມແຕ່ອັນອື່ນດອກ ຫ້າມບໍ່ໃຫ້ແຈະຫັ້ນແຫຼະ ແຈະແຕ່ຜົວນີ້. ບໍ່ດີໃດ ເຮັດຊັ້ນກໍບາບ. ລາວເປັນຄົນດັງແຫຼະ ເຮັດຫຍັງໂລໂລເລເລນີ້ເຂົາຮູ້ໝົດໃດ. ອີຕິກວ່າເຫັນບໍ່ ຍ່າງໄປລະລົ້ມ ຍ່າງໄປຫົວອອກຈຸປົວ ໝາກຫີນມື່ນ ມື່ນ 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 ມື່ນ. ຂ້າມນ້ຳຕິ? ບໍ່ ອີຕິກວ່າແບບ ເປັນກ້ອນລະໝາກຫີນມື່ນ ມື່ນນະ ໝາກຫີນຊາໄປຢຽບກັບມື່ນ ລົມພະລາດຫົວຟາດນະ. ເອົາ ມາກິນນ້ຳປ໋ອງໜຶ່ງຊະ ວ່ານີ້ກໍຊິ ແມ່ນນະ ໄວ້ແຮງນ້ຳໃຈກໍໄດ້ ບໍ່ແມ່ນຫຍັງດອກ ກືນບໍ່ລົງ ຢ່າເຖາະ ເມົາຄ້າງ. ເມົາຄ້າງພີ່ນ້ອງເອີຍ. ເນາະ ງານຕະຫຼອດເນາະ ສຳເລັດງານແລ້ວກໍແມ່ນແກ້ເມື່ອຍ. ຢູ່ນີ້ສະວ່າວັນເສົາວັນທິດຍັງບໍ່ໄດ້ ມັນບໍ່ແມ່ນພວກຫ້ອງການກັບພວກຄອບຄົວຊີ້ເດ້ ມີງານ ມັນດອງບໍ່ໄດ້ໄປຊ້ຳ ມື້ຄືນນີ້ມີດອງຕື່ມໃດ. ບໍ່ໄດ້ໄປດອງ ຍ້ອນວ່າໄປພາໄປຮັບເຂົາມາແຕ່ພວກມຶງຜູ້ຢູ່ພຽງສຸດແລ້ວນະ ໄປກິນເຂົ້າສຸດແລ້ວຫັ້ນນະ. ໂດຍ ໂດຍ ໂດຍ. ເດີ ດີແຊບບໍ່ເບຍນີ້? ແຊບ ແຊບຢູ່ອ້າຍ ເຫັນຢູ່. ອ້າຍ ອັນປະຕູນີ້ ປອກອຽມນີ້ ລຸ້ນໄຂບໍ່ໄດ້ເລີຍເນາະ. ອ້າຍຕ້ອງເຮັດປິດເລີຍຊື່ໆ ທີ່ຈິງມັນກໍໄຂໄດ້ ແຕ່ວ່າອ້າຍບໍ່ໃສ່ບັນພັບ ມັນຍັງ ອ້າຍພະຍາຍາມ ກະຕອກເຫຼັກຕິດຊື່ໆ ເຂົາຕິດໃຫ້ ເພື່ອວ່າບໍ່ຢາກໃຫ້ມັນໄຂຊີ້ແຫຼະ ແຕ່ກໍລືມຄິດ ເພາະວ່າອັນນ່າ ແຕ່ກີ້ມັນບໍ່ໄດ້ຫາມຸງມານີ້ເດ້ເນາະ ຢ້ານຝົນຟ້າຫຍັງນະ ລາວເອົາກາວອັດເລີຍ ບໍ່ໃຫ້ມັນນ້ຳຊຶມຊີ້ນະ ແລ້ວບັດນີ້ບາງທີກໍຊິໄດ້ແກະເຮັດ ແຄ່ປອກອຽມອີກ ແຕ່ກໍບໍ່ລຳໄຂດອກ. ບໍ່ໄຂດອກວ່າເຮັດດອກ ຈະ ອັນກັນໂຈນກະຈອດເອົາເອງບໍ່ໄດ້ນະ ທາງໃນຫັ້ນນະ. ບານປະຕູນີ້ໄມ້ຫຍັງນີ້? ໄມ້ຂ່າ ໄມ້ດູ່. ໂອ້ ລາວໄປທາສີໃສ່ບໍ່ງາມໂພດ ອ້າຍທາເອງນະສີ ທີ່ຈິງສີມັນງາມກວ່ານີ້ ໄປທາສີນີ້ໃສ່ແລ້ວເປັນຄືໄມ້ເນື້ອເສື້ອອື່ນ. ໂອ້ ບານໜຶ່ງເທົ່າໃດຕອນນັ້ນນະ 7 ລ້ານນະ ສອງກີບນີ້. ດຽວນີ້ອັນໄມ້ຂ່າບານໜຶ່ງຫັ້ນ 10,000 15,000. ແໜ ບໍ່ມີປັນຍາເລີຍ. ດຽວນີ້ແພງອີ່ຫຼີເນາະ ຕະກີ້ອ້າຍຄິດວ່າແພງກວ່າໄດ໋ ຕອນອ້າຍຊື້ກໍໄດ້. ບານໜຶ່ງໄດ້ 15,000 ສອງຄູ່ໜຶ່ງກໍຖືວ່າ 30,000. ອັນນີ້ອ້າຍກີບໜຶ່ງຫັ້ນ 3 ລ້ານປາຍບໍ ເປັນ 7 ລ້ານນະ. ສອງອັນນີ້ນະ ເປັນໄມ້ດູ່ເດ້ ໄມ້ດູ່ທັງໝົດເລີຍເດ້. ໄມ້ດູ່ເນາະ. ນ້ອງໄດ້ໄມ້ແຄນ ໄມ້ແຄນລາຍບໍ່ງາມເດ້. ລາຍ ລາຍມັນກໍງາມ ອັນ ອັນແບບວ່າເຂົາແກະສະຫຼັກນະ ແກະສະຫຼັກຫົງຄັບ ອັນຄັບຖົງເງິນຫຼຽນນີ້ ຊ່າງກໍຊ່າງເຮັດເອົາໄດ້ວ່າ ຖືກໃຈນ້ອງແທ້ວ່າ. ກໍເຮັດໄປຊະແລ້ວບັດດຽວ. ໂທ້ ກິນແຕ່ປ໋ອງດຽວພໍລະ. ກິນໄດ້ກໍກິນໄປ. ກິນລະ ດຽວນີ້ກິນເຫຼົ້າກິນເບຍ ມີພາລະຫຼາຍ ມີແນວຄິດຫຼາຍຕິ ສະດາກິນເບຍບໍ່ແຊບ. ແນ່ ແມ່ຄົວມາແລ້ວ ມາ ເອົາຫຍັງມາໃຫ້ກິນບັດນີ້ ເຮັດຫຍັງກິນ? ເອີ້ນມາເລີຍ. ເອົາມາໃຫ້ໄດ້ໜຶ່ງປີນະ. ໄດ້ ເປັນຫຍັງ? ຄັນບໍ່ມີເລືອດບໍ່ເປັນຫຍັງ. ເລືອດບໍ່ໄດ້. ບໍ່ ຄັນມັນບໍ່ແມ່ນ ເອົາຊອຍລະເດ້ ມັນເປັນຕອນລະ. ແບບບໍ່ເຮົາກິນນະເນາະ. ຄັນບໍ່ເຮົາໄດ້ ເຮົາໄດ້ປາດແທ່ໜຶ່ງ. ປີ້ງ ໂອ້ຍ ປີ້ງເພຍ ຈຸແຈ່ວເພຍ ຜັກກັບ. ມັນກຳລັງຊິປີ້ງໃສ່ເຕົາຖ່ານ ປີ້ງຖ່ານນີ້. ເລີຍໄດ້ກິນປີ້ງແຈ່ວຊີ້ນ ຈຸ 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 ຈຸເຈຍ ຈຸເພຍ ຈຸເພຍ ຈຸມເພຍ ເຂົາເອີ້ນ. ກິນໄໝ ລະມານີ້ ສາລີ? ນ້ອງໄປຊັກບັດມືກ່ອນນະ. ນີ້ ໝໍ້ນີ້ ຕົວນີ້ກໍໄດ້. ລົງເລີຍ ເອົາ ໃສ່ເອົາ ປິດຂົວນົມ. ໂອ້ ເພິ່ນນະ ເພິ່ນຊິເຮັດກິນແຊບ ເອົາລອງເຮັດດູນີ້ ກິນໄໝ? ພີ່ນ້ອງ ບ່າວເຖົ້າເດີ ບ່າວເຖົ້າເດີ. ອັນນີ້ພີ່ນ້ອງ ເພິ່ນນະ ອັນນີ້ ໄສ້ຍໍ. ແຕ່ວ່າ ຫຼືວ່າ 30 ຫຼື 30 ອັນນີ້ ເອີ 30 ກີບ 30 ກີບເນາະ ອັນນີ້ຄູ່ຄັນນາພີ່ນ້ອງເອີຍ ໝົດເນາະ. ກິນນຳບ່າວເຖົ້າ. ສາລີ ຊິມເບິ່ງ. ສາລີເຮັດສຸກໆ ອັນນີ້ ແນວໃດກໍໄດ້ລະ ດຽວນີ້ນະ ເປັນຄົນບ້ານຄົນເມືອງເຮົາລະ ກິນແນວໃດກໍໄດ້ລະເພິ່ນວ່າ. ເຮັດໃຫ້ເອົາດຳຢູ່ບໍ່ ອັນນ້ຳຕົກນີ້ນະ ກິນສຸກໆ. ນີ້ພີ່ນ້ອງເອີຍ. ເນາະ ຜັກໆ ນຳກັນ ເອົາໄປໜ້ອຍໂລດ. ເກົາຫຼີກິນຊະ ໄປເອົາເຂົ້າມາໃຫ້ເລີຍ. ລູກຮ້ອງຢາກກິນນົມ ດຽວ ລືມຊື້ນົມມື້ກີ້ແຫຼະ. ໃຜກໍມານະ. ໂດຍ ກິນກັນ ໂດຍ ສົ້ມ ອັນນີ້ສົ້ມໝູ ແໜມໝູ. ສຸດຍອດເນາະ. ເອົາສາລີໄດ້ແມ. ຢູ່ໄດ້ເນາະ ເອົາຕົກນີ້. ເລືອດບໍ່ເປັນຫຍັງນະປ້າ. ຕົກໂພດນະ ເຮັດສຸກໄດ້ປະເນຍ. ໂອ້ ເອົານ້ຳຕົກເດ້. ນີ້ເຮັດສຸກໆ ເອົາເດີ. ສາລີຢາກລອງນະ. ມາພີ່ນ້ອງເອີຍ ແຊບໆ ເລີຍ. ຕ້ອງເອົາ ກິນຂ້າງໜ້າກິນກ່ອນນະ. ຂ້າງໜ້າບໍ່ກິນຊັ້ນນະ. ເປັນຫວາ ວັນນີ້ມາກິນເບຍກັບເກົາຫຼີພຸ້ນນະ ເຮັດຢູ່ແບບໜຶ່ງກ່ອນ. ໂອ້ ສາລີເຮັດ 30 ກີບ ເອົາກິນລອງເບິ່ງ. ບໍ່ສັ່ງໃສ່ໄມ້ຖູຕິ? ໃສ່ ໃສ່ ໃສ່ເປັນ ຈັບເອົາກໍໄດ້ເນາະນີ້ເນາະ. ຈັບເອົາກໍໄດ້. ເອົາ. ໂອ້ ເປັນຫຍັງເອົານີ້ເນາະ ມັນຈັບ. ຄືແລ້ວກໍໄປກິນເຂົ້າເຊົ້າແລ້ວກໍຈັ່ງອອກໄປ. ໄປເດີ. ໂອ້ ມັນລະເບີດແຕກເລີຍ. ຊິສູ້ໄໝ? ກິນເລີຍ. ແນວໃດກໍກະເທີກະເທີນເນາະ ປະສົມປະສານກັນ ນົວເຕີມນົວນີ້ແຫຼະເຂົາວ່າ. ອໍ ຜັກອັນນີ້ກັບບໍ່ເນຍ? ໄດ້ ຜັກນອກ ຂົມດີ ມັກ ນອກ. ຊື້ນ້ອງໄຂ່ເຂົ້າກ່ອນຊະ ຈັ່ງມາກິນ ມັນເອີ້ນແມ່ໆ ນັ້ນແຫຼະ ຫໍ່ນີ້ແຫຼະ ຄວນ. ຂະໜົມກັບ ຄວນນະ. ໄດ້ອະ ມາໂທ້ ນ້ຳຕົກ ອັນນີ້ ກິນອັນ ປິດກັນນະ ຖ້າໄປຊື້ນົມໃຫ້ກັບດຽວ. ນີ້ປີ້ງ ໂອ້ ນີ້ແຫຼະສຸກດີນີ້. ມາແມ່ ມາແມ່. ສະພາບນີ້ຂຶ້ນເລີຍ. ປີ້ງຊີ້ນ ຊີ້ນເນື້ອຄວາຍ. ແລ້ວຊິກິນໄດ້ກັບຊິກິນນອກ ໂອ້ ເຮັດຈັ່ງໃດຄົນເຮົາຊິເຊົາສູບຢາໄດ້ນີ້ ເຊົາໄດ້ນີ້. ໂອ້ ຍາກແລ້ວ ຍາກແລ້ວ. ຄືກັນ ຈຶ່ງວ່າເປັນຄູ່ກັນ ມັນຈຶ່ງບໍ່ຮຽນຕີກັນນັ້ນແຫຼະ. ໄປກັບແມ່ ໄປກັບແມ່ນະ ມາສະດາກ ໄປດິ ຄືບໍ່ໄປ? ໄປດອກ ໄປຊະ. ເອົາເອີ້ນຢູ່ເດ. ຮະ? ເອົາອອກໄປເລີຍ. ເອີ ຂ້າງມັນສຸກ ສຸກຮ້ອນ. ເອັກຕີກັບໃຜ? ບ່າວເອັກ ອ້າຍເຮົາ. ເອີ ແລ້ວເຂົາຫາຍມາຄືຕິກາຍພຸ້ນແຫຼະ ເຂົາຫາຍມາຊ້ຳອອກມາປານນີ້. ອັນອ້າຍຢູ່ແຮງບໍ່ເປັນຫຍັງ ເຂົາບໍ່ຫາຍ. ອັນນີ້ໃຫ້ຊິ ອ້າຍບໍ່ຢູ່ ອ້າຍໄປ ເຂົາຫາຍ. ເຂົາເຕະ ເຕະໝໍ້ ເຕະຊາມ ຕີຖ້ວຍ ຕີນີ້ ຕີນັ້ນ ກໍຢ້ານອ້າຍບຸນນຳເນາະ. ເອກນັ້ນເດ້. ບ່າວເອກຫັ້ນ ຄັນອ້າຍນຳຢູ່ລະບໍ່ເຮັດຫຍັງເນາະ. ອ້າຍບຸນນຳຢູ່ ເຂົາບໍ່ເຮັດ ເຂົາຢ້ານ. ອັນນີ້ແຫຼະພີ່ນ້ອງເອີຍ ເພາະອັນບ່າວເອກນີ້ ເທື່ອບໍ່ ບ່າວເອກ ບໍ່ມາເດ້. ບັກຄຳນ້ອຍ ຄືຕິກາຍເຂົາມາ ເຂົາກິນດອງ ເຂົາເບິ່ງ ຫຼາຍຄົນເຂົາບໍ່ເຮັດ ເຂົາບໍ່ເຮັດຫຍັງ. ເຂົາຕິເຕັ້ນພອນຊື່ໆ ອັນບໍ່ມີໝູ່ຢູ່ຕິ ເອົາ ເອກບໍ່ຊິມາດອງຊ້ຳເນາະ ມາບໍ່? ບໍ່ ບໍ່ມາ ເອກບໍ່ມາດອງ. ມາບັກຄຳນ້ອຍນີ້. ຄຳນ້ອຍແທ້ມາ. ບັກຄຳນ້ອຍເຂົາມາ ເຂົາມາແລ້ວເບິ່ງຫຼາຍຄົນເຂົາບໍ່ເຮັດ. ເຂົາບໍ່ຮ້າຍ ເຂົາບໍ່ເຕະ ເອົາໄປມາດີເດ້ຄຳນ້ອຍນະ. ແຕ່ວ່າບ່າວນູນ ພໍ່ບຸນໄທນີ້ນະ ເປັນຫຍັງຍັງບໍ່ມາ? ເພາະທັງທີ່ໄດ້ບອກແມ່ລາວແລ້ວເດ້. ແຕ່ວ່າມາເບິ່ງໄປແລ້ວນີ້ ຊິແມ່ນຄືວ່າເຂົາຢູ່ໃນສັງຄົມອັນນັ້ນ ເຂົາເອົາເຫຼົ້າເນາະເປັນເພື່ອນ. ແບບວ່າມາຢູ່ນຳເຮົາມັນກໍ ກິນເຫຼົ້າ ສັນໄດ້ກິນຈຳກັດ ເຮັດໃຫ້ເດ້ເນາະ ຈຳກັດ ແມ່ນ. ແລ້ວບັດນີ້ຫັ້ນ ຫຼັກໆແລ້ວມາສັງເກດເບິ່ງນີ້ ໜ້າຈະແມ່ນພໍ່ບຸນໄທນີ້ແຫຼະ ເປັນຜູ້ທີ່ເປັນຫົວໜ້າໂປ້ທີ່ວ່າລົມເຈົ້າຫັ້ນນະ ບໍ່ອອກມາ. ບໍ່ອອກມາເນາະ. ດຽວນີ້ມັນຈະມີສອງພາກສ່ວນ ພາກສ່ວນທີໜຶ່ງຢູ່ໃນປ່ານີ້ຈະແມ່ນພໍ່ບຸນໄທຈະເປັນຜູ້ຄຸມດຽວນີ້ນະ. ແລ້ວຊິສົ່ງໃຫ້ນ້ອງມຸກນີ້ມາຈອບເອົາເດັກນ້ອຍສາມຄົນຫັ້ນ ເອົາໄປປ່າຫັ້ນເນາະ ໄປປ່າ ອັນທີໜຶ່ງ. ອັນທີສອງມາແລ້ວ ດຽວນີ້ອັນບ່າວນູນນີ້ກໍຖືກພໍ່ອົບຮົມຄືກັນແລ້ວລະ ນ້ອງເບິ່ງລະ ອັນບໍ່ມາມື້ນັ້ນນະ ມາປຶດດຽວແລ້ວກໍໜີ ບໍ່ໄດ້ນອນອີກເດ້. ມາຈອບເບິ່ງແຕ່ເຮືອນຊື່ໆ. ແຕ່ບ່າວນູນນີ້ ດຽວນີ້ມັນໃຈລາວນີ້ຍັງຢາກໄດ້ເຮືອນ ແລ້ວເຮົາລໍລຸ້ນເບິ່ງ ຄັນວ່າໄດ້ເຮືອນແລ້ວນີ້ ພໍ່ບຸນໄທຊິມາບໍ່? ເຮົາລໍລຸ້ນເບິ່ງ ຄັນວ່າບໍ່ມາແທ້ໆກໍເປັນຕາຈັດໃຫ້ໃຜກໍຈັດ. ເຮືອນຫັ້ນນະ ຈຳນວນຫ້າຫຼັງ ນັ້ນເດ້. ຄັນວ່າ ໂອ້ ຮອດຍາມໂດນ ຫຼືສົມມຸດວ່າເປັນປີສອງປີແລ້ວຈຶ່ງມາ ວ່າເຮົາບໍ່ມີເຮືອນຊີ້ ກໍຈຳເປັນເດ້ ເພາະວ່າ ບໍ່ໄດ້ຢູ່ແລ້ວ ເຈົ້າກໍໝົດແລ້ວເດ້ເນາະ ເພາະວ່າເປັນຂອງຜູ້ອື່ນໝົດແລ້ວ ຈັດໃຫ້ໝົດແລ້ວ. ເຈົ້າບໍ່ມາເດ້ ເພາະວ່າຍາມທີ່ແບ່ງໃຫ້ເຈົ້າ ເຈົ້າບໍ່ເອົາ. ມີແຕ່ລຸ້ນເບິ່ງວ່າເວລາຫຼັງຈາກປຸກເຮືອນແລ້ວນີ້ ເຂົາຊິມາບໍ່ເນາະ. ແມ່ນ ຄັນມາກໍຈັດໃຫ້ ໂຕນີ້ແຫຼະພີ່ນ້ອງ ຜູ້ໃດມາກໍຈັດໃຫ້ ຖ້າບໍ່ມາແລ້ວກໍແມ່ນຈັດຕາມຄວາມເໝາະສົມ. ຢູ່ຫຼັງລະຄົນກໍຢ່າມັນ ບໍ່ໄດ້ສົນໃຈອີກ. ແມ່ນລະ ເພາະເອົາມາຄວາມຈິງເນາະ ເຮົາຈະບໍ່ເຮືອນຮ້າງ. ແມ່ນໆໆ ແຕ່ລະຄົນແຕ່ລະຫຼັງຕ້ອງໃຫ້ມີຄົນຢູ່. ເບິ່ງແມ່ເຖົ້າແພດນີ້ກັບພໍ່ເຖົ້າຈັນນີ້ເຮັດຈັ່ງໃດ? ຈັກກະວ່ານີ້ແຫຼະ ເຂົາຢູ່ນຳກັນບໍ່ໄດ້. ແມ່ເຖົ້າມີກັບເຖົ້າແພດນີ້ໄດ້ບໍ່? ກໍໜ້າຈະໄດ້ ໜ້າຈະໄດ້ ເພາະວ່າເບິ່ງຄືລົມເຂົ້າກັນຢູ່. ຄັນບໍ່ຊັ້ນກໍພວກນີ້ຫຼັງໜຶ່ງກັບລາ ເອົາຫຼານນັ້ນຢູ່. ດຽວນີ້ຫັ້ນຕາມນ້ອງຄິດເນາະ ສາມຫຼັງຖືວ່າມີໂອເຄ ຄິດນີ້ ດຽວນີ້ຫັ້ນ ຍົງເຕົ້າແທ້ ຕ້ອງໃຫ້ຢູ່ນຳແມ່ເຖົ້າມີ. ເພາະວ່າຜູ້ຍົງເວົ້າແລ້ວເດ້ວ່າ ເພາະລູກ ອັນລູກບໍ່ນອນນຳແມ່ລີນະ ເປັນຫຍັງ? ເຫັນເຂົາຊີ້ກັນ. ຄວາມຈິງພີ່ນ້ອງເອີຍ ອາຍົງວ່າ ເອົ້າ ແທ້ໜຶ່ງ ແທ້ອີ່ພໍ່ ແລ້ວລູກຊິນອນນຳແມ່ເຖົ້າມີ ດຽວນີ້ພາກັນລົງມານອນນຳແມ່ເຖົ້າມີໝົດ. ກໍເລີຍວ່າບັດນີ້ຄັນໄດ້ເຮືອນແລ້ວ ພວກນ້ອງກໍຢູ່ເຮືອນຫຼັງໃຫຍ່ຜູ້ດຽວເນາະ ແລ້ວກໍເຮືອນຫຼັງໜຶ່ງເຮົາໃຫ້ອັນເດັກນ້ອຍສາມຄົນ ແລ້ວກໍທາງແມ່ເຖົ້າມີຫັ້ນເນາະ ນອນ ແມ່ເຖົ້າມີ ແມ່ເຖົ້າອັນແພດ ໜ້າຈະໄດ້. ແລ້ວບັດນີ້ເຮືອນຫຼັງໜຶ່ງລະແມ່ນ ເຮົາພໍ່ເຖົ້າຈັນກັບບ່າວຄູນ. ບ່າວຄູນນີ້ ເພາະວ່າເຂົາເຈົ້າຕິດກັນເດ້ ແລ້ວເຂົາເຈົ້າກໍຢູ່ນຳກັນຕະຫຼອດ. ພໍ່ເຖົ້າຈັນຄູນນີ້ແນ່ ຈັກບໍ່ຢາກນີ້ ເຂົ້າໂນນມານະ ມັນຊິຢູ່ໃສກໍຢູ່. ກໍຕິກໃຫ້ວ່າຫຼັງໜຶ່ງຢູ່ແລ້ວເນາະ ຕິກນັ້ນນະ ບາງທີກໍພໍ່ແມ່ມາຢູ່ຫັ້ນຫັ້ນນະ. ຕິກນີ້ເຮົາລອງເບິ່ງ ຄັນວ່າເອົາບ່າວນູນເນາະ ຕິກຢູ່ນຳກັນ ແລ້ວກໍພໍ່ແມ່ລາວເດ້. ກໍລອງເບິ່ງ ຄັນວ່າພໍ່ແມ່ບໍ່ຢູ່ກໍຍ້າຍເຮືອນຫຼັງໜຶ່ງຕ່າງຫາກ. ພໍ່ແມ່ນີ້ຕ້ອງໄດ້ຫຼັງໜຶ່ງແຫຼະ ຄັນວ່າສົມມຸດເຂົາບໍ່ຢູ່ແທ້ໆ ກໍມີພໍ່ແມ່ ແລ້ວກໍຕິກຫັ້ນຫຼັງໜຶ່ງ. ແລ້ວບ່າວນູນນີ້ມັນເຊື່ອຖືບໍ່ໄດ້ນະ ໝໍນີ້ເນາະ ໄປໆມາໆຢູ່ເນາະ. ແມ່ນແຫຼະ ໄປໆມາໆ ສະນັ້ນກໍຕ້ອງເອົາ ດີບໍ່ດີ ຄັນເຂົາບໍ່ຢູ່ນຳກັນລະ ເອົາມາຢູ່ເຮືອນພໍ່ເຖົ້າຈັນກັບບ່າວຄູນຫັ້ນ ພໍດົນໆມາຢູ່ເທື່ອໜຶ່ງ. ເພາະອີກຢ່າງເຂົາກໍຢູ່ນຳກັນມາແຕ່ກີ້ ບ່າວນູນກໍໄດ້ກັບບ່າວອັນ ກັບພໍ່ເຖົ້າຈັນ ຄົນຢູ່ຄົງຄິດນຳກັນນະ ຍັງຕ່າງເທົ່ານັ້ນ ນ້ອງຄິດວ່າ ນະ ບາງເທື່ອອັນພວກທີ່ຈະຢູ່ນຳພໍ່ເຖົ້າຈັນນີ້ນະ ຄູນກັບອັນພໍ່ເຖົ້າຈັນນີ້ເປັນຫຼັກຢູ່ຫັ້ນເນາະ. ແລ້ວພວກນັ້ນມາກໍຊິມານອນນຳພໍ່ເຖົ້າຈັນແມ່ນແຫຼະ ໝົດ ປ່ຽນກັນອອກເປັນເຂົາ. ແຕ່ຫຼັກພໍ່ເຖົ້າຈັນ ບໍ່ຢູ່ປົກກະຕິ. ບ່າວຄູນຢູ່ ພໍດູດໄປ ແຕ່ວ່າພໍ່ເຖົ້າຈັນນີ້ເປັນຫຼັກນະ ຢູ່ນີ້. ແຕ່ເຮືອນມັນກໍໃຫຍ່ແລ້ວ ເຂົາກໍນອນກັນສະບາຍ ແມ່ນບໍ່ ມັນຊິ ແມ່ນແຫຼະ ໃນເຮືອນແລ້ວກໍຊິເວົ້າເລື່ອງອະນາໄມຫຍັງຕ່າງ ນັ້ນແຫຼະ. ອັນນີ້ແທ້ສອງຜົວເມຍເນາະ ເຮັດວຽກເກັ່ງໆ ມາແລ້ວກໍເພີ່ມສະມາຊິກຕື່ມ. ໃຫ້ມັນໄດ້ຈັກຜູ້ໜຶ່ງຊະ ເພີ່ມປະຊາກອນໃຫ້ອ້າຍເດ້. ໃຫ້ມັນໄດ້ 20 ຄົນ ເປັນ 21 ເນາະ. ເອີ ດຽວນີ້ມີ ເຮັດແນວໃດ ພາຍໃນ 5 ປີໃຫ້ມັນເພີ່ມໄດ້ຮອດ 50 ຄົນນີ້ ເປັນນາງພະຍາເຜິ້ງບໍ? ເຮັດແບບນາງພະຍາເຜິ້ງ ຫຼິ້ນລູກຢ່າງດຽວນີ້ ມີລູກຢ່າງດຽວ. ເອົາ ບ່າວລອຍບໍ່ລອດປັນລະວະເວີຍ ບໍ່ລອດປັນລູກລະວະ. ສາວລີແຕ່ຜະລິດງ່າຍຢູ່ດອກເນາະນີ້ເນາະ. ບໍ່ແລ້ວ ເຮົາເດັກນ້ອຍນັ້ນໃຫຍ່ໄປຕື່ມ ໂອ້ ບໍ່ຍາກ ໃຫຍ່ແລ້ວກໍຊິເບິ່ງ ຈັດເບິ່ງດີໆ. ນັ້ນແຫຼະ ຜູ້ໃດບໍ່ເປັນຂີ້ເຫຼົ້າແລ້ວບໍ່ເອົາກັນ ເອົາໄປກະ ດຽວນີ້ນີ້ ອັນຊິບໍ່ຢູ່ ຊິບໍ່ສົນໃຈແທ້ໆນັ້ນ ຕັດເລີຍດຽວນີ້ ບໍ່ເອກ ມີກໍຊິບໍ່ເອົາໝໍນີ້ນະ. ມັນຊິຢູ່ໂດດດ່ຽວໄປແນວນັ້ນ. ສອງມາແລ້ວແມ່ນ ຊິວ່າເລື່ອງອັນພາກສ່ວນຫົວແຂວງນີ້ແຫຼະ ວ່າແທ້ຍັງບໍ່ຢາກຊິເອົາຢູ່ນີ້ ຕ້ອງຊິເອົາຢູ່ວ່ານີ້. ເອີ ວ່າແທ້ມັນຊິມາຈອມໝູ່ຈຸເດັກນ້ອຍຫັ້ນ. ເອີ ຄັນວ່າຮອດ ເຮົາກໍຕ້ອງວ່າຮອດຍາມທີ່ວ່າມັນອາຍຸເຖິງເກນ ເຮົາກໍບໍ່ຫ້າມ. ເອີ ແຕ່ວ່າຊ່ວງນີ້ເຮົາຕ້ອງໄດ້ຫ້າມ. ຄັນ 17 ເອົາ 18 ເອົາແລ້ວຕ້ອງເອົາຢູ່ບ້ານ. ເອີ ບໍ່ແມ່ນເອົາແລ້ວໄປຢູ່ປ່າ. ເອີ ເອົາແລ້ວຕ້ອງເຮັດວຽກ ເຮົາຕ້ອງໄດ້ສອນໄດ໋. ເອີ ເຈົ້າມີພາລະ ເຈົ້າມີຄອບຄົວ ເຈົ້າຕ້ອງເຮັດລ້ຽງຄອບຄົວ. ມັນຈະໄປເຫາະຢູ່ປ່າຄືເກົ່າ ບໍ່ໄດ້ເດ້. ຄັນເຫາະຢູ່ປ່ານີ້ບໍ່ເອົາ. ເອີ ໄປຢູ່ປ່າຢູ່ຜູ້ດຽວ. ຄັນຈະເອົາຈອມແທ້ແລ້ວ ເຮົາຢູ່ບ້ານເນາະ ວ່າແທ້ເນາະ ເຮົາຢູ່ບ້ານ ເຮົາເບິ່ງແຄ່ນເດ້ເນາະ. ເບິ່ງເດ້ ເປັນຍາມເຂົາເມົາແລ້ວຄ່ອຍຕີກັນໂອເນາະ. ຍາມເຂົາຕີ. ຫ້າມກໍຫ້າມບໍ່ໄດ້ແຫຼະພີ່ນ້ອງເອີຍ ເພາະວ່າມັນຄວາມຈິງນະເດ້ ຈິງຄືຄວາມຈິງ. ບັດນີ້ເຮັດງານກໍຊິແມ່ນພໍແຕ່ເປັດໄກ່ ລາວໃຫ້ໄກ່ໂຕຊື່ໆແຫຼະ. ບັດນີ້ບໍ່ເຮັດຄືສາວລີ ສາວລີເປັນນາງເອກເດ້. ນາງເອກແດ່ ພະເອກມາກໍແມ່ນ ໂອ້ ຍິ່ງໃຫຍ່ເລີຍ. ຜູ້ອື່ນນີ້ຊິເຮັດຄືແນວນີ້ແນວໃດ? ເອີ ຜູ້ອື່ນບໍ່ໄດ້ເຮັດແລ້ວໃດ. ໄກ່ໂຕໜຶ່ງລາວລິດໜຶ່ງລະພໍແລ້ວ. ໂອ້ຍ ຂອບໃຈເອີຍ ຂອບໃຈ. ຄັນແມ່ນອັນນັ້ນ ຄັນແມ່ນຈຸອັນອີຢົງ ຈຸອີເຕົ້າ ຈຸນີ້ ຫຼືວ່າບັກຢົງນີ້ ໄປເອົາເມຍຢູ່ນອກນີ້ ໄດ້ເຮັດເດ້. ອັນນີ້ເຮົາບໍ່ເບິ່ງເສດຖະກິດ ອັນນີ້ນະ ເຮົາເບິ່ງເສດຖະກິດ ຖ້າເຂົາກຸມກັນໄດ້ສ່ຳໃດເອົາສ່ຳນັ້ນ. ແຕ່ວ່າເຮົາອັນ ເອົາພໍ່ລ່າມມັນເຮັດນີ້ບໍ່ໄດ້ແຫຼະ ເພາະ FC ກໍຊ່ວຍມາຫຼາຍແລ້ວນະເນາະ. ເອີ ບໍ່ໄດ້ພີ່ນ້ອງເອີຍ ໜ້າເປັນຫ່ວງ. ແຕ່ຄັນມີ FC ຊ່ວຍກໍໂອເຄ ເຮັດຕາມອັນງົບປະມານ ຕາມງົບປະມານ. ຄືສາວລີນີ້ ທຳອິດຄິດວ່າຊິບໍ່ມີຜູ້ທີ່ເພິ່ນເມດຕານະ ແຕ່ສຸດທ້າຍ ເອີ ອໍ ຜູ້ໃດກໍເມດຕາກໍເປັນບຸນຂອງນາງ ບຸນແທ້ໆ ບຸນຂອງນາງ ບໍ່ແມ່ນ ແລ້ວກໍ ຈັ່ງຊັ້ນຊີ້ເດ້ພີ່ນ້ອງ ປະກາດສັກດາໂດ່ງດັງໄປທົ່ວປະເທດອີກ. ອໍ ແມ່ສີ່ເຮືອນນີ້. ເສື້ອງາມບໍ່? ເສື້ອສາວລີ ອາເມລິກາ ເອີ ເສື້ອໃໝ່ຢູ່ເດ້ ເບິ່ງຫາສາວລີ. ໂດຍ ເອົາ ກໍໄປຢ້ຽມ ເອີ ມາ ເອີ ເສື້ອໃໝ່ໆຢູ່ ລອງນຸ່ງເບິ່ງດູ. ເອື້ອຍຍິງບໍ່? ບໍ່ ໂອ້ ບໍ່ມັກ ອັນນີ້ ອັນນີ້ເດ້ ໂດຍ ມາ ເຂົາໄປຢ້ຽມມາ ບໍ່ມັກ ໂອ້ ໂອ້ ບໍ່ມັກ ບໍ່ມັກກໍບໍ່ເອົາ ເສື້ອໃໝ່ກໍບໍ່ເອົາ ຍັງບໍ່ເອົາ ເອີ ໃຫ້ນະ ບໍ່ມັກ ບໍ່ເອົາ ໂດຍ ບໍ່ມັກ ບໍ່ເອົາ ບໍ່ມັກແບບນີ້ ບໍ່ມັກ ມັກແບບໃດ? ໂດຍ ໂດຍ ມາ ມັກແບບໃດ? ເສື້ອໃໝ່ບໍ່ມັກ ເສື້ອໃໝ່ບໍ່ເອົາ ເບິ່ງ ຈ້າ ບໍ່ໄດ້ແກະໃຫ້ ຈ້າ ບໍ່ໄດ້ແກະໃຫ້ ບໍ່ເອົາ ຢ່າລາວ ລາວບໍ່ມັກ ເອົາໄວ້ຊະ ງາມ ລາວບໍ່ມັກ ມັນບໍ່ມັກ ເອີ ເອີ ມັນບໍ່ມັກ ເອົາເດີ ມັກແບບໃດນ້ອງ ມັກເສື້ອແບບໃດ? ເອົາ ບໍ່ມັກກໍບໍ່ເອົາຊະນະ ນ້ອງມັກເສື້ອແບບໃດ? ກ່ອນຢູ່ວຽກກັບແຂວງມາ ນ້ອງມັກແບບໃດ? ອອນເນາະ ຢູ່ເລື່ອງອັນໃບແຕ່ງງານກັບແຂວງ ພໍດີເບື່ອແລ້ວລະ ມັກແບບໃດ? ເອີ ແຍງກັບເພິ່ນແລ້ວ ໂດຍ ຂະຍາວ ອັນນີ້ກໍຂຶ້ນຍາວເທົ່ານີ້ເນາະ ຂະຍາວ ເສື້ອຂະຍາວມີແລ້ວ ໂດຍ ເຂົາເຈົ້າບໍ່ມັກເອົາຫຼາຍດອກ ຄັນມີແລ້ວບໍ່ຈັກເອົາຫຼາຍນະ ມັນກີບຊື່ໆ ບໍ່ ໂອ້ຍ ແຕ່ມາກໍພະຍາຍາມມາ ອັນນີ້ພໍໃສ່ແລ້ວກໍພໍ ບໍ່ຢາກເອົາອີກ. ມັນເອົາໄປລ້າງກັບ ໂດຍ ໂດຍ ມາ ໄປ ວັນນີ້ກັບກັນ ກັບບ້ານພັກເນາະ ບໍ່ໄດ້ນອນນີ້ແຫຼະ ພັກງາມໆ ເສຍດາຍເດ້ ເສຍດາຍເດ້ ວ່າຊິໃຫ້ນອນນີ້ລາວ ເອີ ໃສ່ເສື້ອແວ່ນງາມເດ້ເນາະ ເສື້ອແວ່ນງາມແທ້ເມື່ອກີ້ນະ ເສື້ອເຂົາເປັນນຸ່ງເປັນກາດເດ້ ເອົາໄປແມ່ ນ້ອງບໍ່ໄດ້ອາບນ້ຳ ເອີ ນ້ອງອາບນ້ຳ ນ້ອງກໍປ່ຽນຕອນນັ້ນເລີຍ ແທ້ ເອື້ອຍຕັ້ງໃຈໃຫ້ແລ້ວວ່າ ແທ້ ເນາະ ບໍ່ເອົາ ເອີຍ ສ້າງເລີຍ ຢ່າ ໄປ. ເມືອບັດນີ້ນະ ເພິ່ນໄປສົ່ງ ເຂົາເຈົ້າວ່າຊິນອນນຳກັນນີ້ແຫຼະ ແຕ່ວ່າບໍ່ມີບ່ອນນອນ ເຮືອນຫຼັງນ້ອຍແດ່ ບໍ່ມີຫ້ອງນອນ ຫ້ອງກໍເຕັມໝົດລະ. ເອົາເຂົ້າໄດ້ເດີ. ເອີ ເຂົ້າກິນນຳເດີ ສົ້ມໄດ້ຍັງນີ້. ອັນນີ້ຂອງເຮົາບໍ່ນຳ. ນີ້ກິນກໍຢາກກິນຕອນຄ່ຳແລ້ວກໍກິນ. ໄປ ໄປ ອັນນີ້ໄປເນີກັບ. ອ່ະ ສະຫຼຸບໄປສົ່ງສາລີຢູ່ບ້ານພັກເອົາ ນອນບ້ານພັກເອົາ. ກໍດີນັ້ນເອງ. ເອົາແມ່ນຳອ່ະ ເອົາໄປກິນນຳເລີຍວ່າ ໃຫ້ທຸກຄົນ ແລ້ວກໍເຂົ້າໄປນຳ. ມື້ເຊົ້າລາວ ມື້ເຊົ້າລາວມາກິນເຂົ້າເຊົ້າ ອ້າຍພີໃໝ່ກ່ອນ. ໂດຍ ກິນເຂົ້າຢູ່ພີ້ກ່ອນ ແລ້ວຄ່ອຍໄປເຮັດວຽກ ຄ່ອຍໄປ. ເພິ່ນອັນ ມື້ນີ້ສະຫຼອງ ເພິ່ນໄປສະຫຼອງອັນ ແມ່ນຫຍັງເກາະ ສະຫຼອງໃບແຕ່ງງານພີ່ນ້ອງ. ເອີ ໄດ້ໃບທະບຽນສົມລົດ. ອາບນ້ຳດີໆເດີ ເຄື່ອງອັນບົດເຂົາເປື້ອນເດີ. ຊິພາໄປນອນບ້ານພັກເອົາ ໄດ້ ອັນລ້າງອາບນ້ຳດີໆເດີ ເຄື່ອງເຂົາເຈົ້າຈະງາມເດ້ ມັນຈະຂາວ. ເອີ ແນວນັ້ນແຫຼະ ວ່າຫຼາຍປານນັ້ນກໍຈະຫາວ່າອັນ ໄປອອກມາ ບັດໜ້າອ້າຍກິແກ້ວປຸກເຮືອນຫຼັງໃຫຍ່ກວ່ານີ້ກ່ອນ ຈຶ່ງໄດ້ນອນນຳກັນ. ເອີ ໄປສົ່ງ. ເອີ ພາສາລີກັບບ່າວໄລ່ ແລະ ບຸນນຳໄດ້ມານອນບ້ານພັກທີ່ເນາະ ຢູ່ໝໍ້ບ້ານນີ້ແຫຼະເນາະ ຢູ່ໝໍ້ບ້ານບ່າວກິແກ້ວແຫຼະ ບໍ່ໄກຈາກກັນຫຼາຍ. ສານອນຕຶກໃດ? ເອີ ຕຶກກາງນີ້ ໄປ ໄປພີ້ ສາລີນະ. ຈອດນີ້ກໍໄດ້ລະ ລັອກໄວ້ປະເນຍ. ໂຖ ມື້ນີ້ກໍໄປງານກັບແຟນເຈົ້ານາຍເນາະ. ນອນຢູ່ພີ້. ໂອ້ໂຫ ບ້ານພັກໃຫຍ່ໂຕຈັງເລີຍ ເອົາ. ມື້ນີ້ໄດ້ໝານເດ້ ເນາະ ໄດ້ສອງເທື່ອສາມເທື່ອພຸ້ນໄດ໋ຫຼີ ມື້ນີ້ນະ ປ່ຽນບ່ອນເດ້. ເອີ ມື້ໜ້າ ກໍບອກຄວາມຈິງກໍ ເອີ ຄວາມຈິງຊິເປັນຫຍັງ? ໂອ້ ພີ່ນ້ອງເອີຍ ຂອບໃຈເນາະ ທາງອ້າຍກີແກ້ວທີ່ເປັນຫ່ວງເປັນໃຍ ພີ່ນ້ອງເອີຍເນາະ. ເຮືອນບໍ່ຢູ່ບ້ານນອນເດ້ ຈຳເປັນໄດ້ມາພີ້ແຫຼະ. ມານັ່ງນອນຫ້ອງນີ້ ເອີ ຫ້ອງນອນເປັນແບບ ໂອເຄ ກິນເຂົ້າແຮງ ເບິ່ງຄັກຢູ່ບໍ່ຫ້ອງນີ້. ຄັກ ໂອ້ ສະອາດສະອ້ານດີເລີຍເນາະ. ເອີ ສະອາດ ຕິດແອດີດັກຄັກແນ່ ພີ່ນ້ອງເອີຍ. ເພິ່ນຕົກແຕ່ງໂດຍໄມ້ຂ່າ ສຸດຍອດ. ເອີ ເອົາ ມາຂຶ້ນມາໃສ່ ເອີ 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 ມື້ນີ້ສະຫຼອງ ຫ້ອງງານ ເລກຫຍັງກໍ ເລກ 18 ພີ່ນ້ອງເອີຍ. ໂອ້ ຫ້ອງນ້ຳກໍຄັກປານໃດນີ້ຫຼີ. ໂອ້ ຄັກແທ້. ເຄີຍນອນແລ້ວຕິ? ເອີ ຕື່ນເຕັ້ນບໍ່? ນອນບໍ່ຫຼັບຊັ້ນຕິ? ບໍ່ໃສ່ໄດ້ ໃນຜ້າເຊັດໜ້າເຮົາກໍມີຫັ້ນແຫຼະ. ນີ້ ນ້ຳກໍມີຫັ້ນແລ້ວ ນ້ຳດື່ມ ສະບູມີບໍ່ນະ? ນີ້ ສະບູກ້ອນນ້ອຍເຂົາກໍມີນີ້ ອາບ. ເອີ ເອົາຈັ່ງຊັ້ນເດີ. ໂອເຄ ຂອບໃຈເອີຍເດີ. ເອີ ຫຼັບຝັນດີເດີ ມື້ເຊົ້າໄປກິນ ມື້ເຊົ້າໄປ ກິນເຂົ້າເດີ ກ່ອນເຂົ້າເຊົ້າ. ໄປກ່ອນ ມື້ເຈີກັນ. ໂດຍ ເຈີກັນ. ໄປ ສົ່ງຮອດສາລີກັບ ແລ້ວເຮົາກໍຊິເດີນທາງກັບບັດນີ້. ມື້ເຊົ້າເຮົາພໍ້ກັນໃໝ່. ສຳລັບຄລິບນີ້ ດຽວຂໍລາໄປກ່ອນເດີທຸກຄົນເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ແລະຄລິບນີ້ສະບາຍດີ ນອນຫຼັບຝັນດີໝົດທຸກຜູ້ທຸກຄົນ.